ປັນການວາດພາບພີ່ນ້ອງ ເພິ່ນກໍຈະມີນັກຮັບວາດພາບຢູ່ໃນນີ້ ນີ້ເພິ່ນຢູ່ໃນນີ້ ດ້ວຍສີໄມ້ລາຍມື ກໍສາມາດໃຫ້ເພິ່ນແຕ້ມໃຫ້ໄດ້ພີ່ນ້ອງ ຖືວ່າເປັນພາບທີ່ດ້ວຍລາຍນ້ຳ ຄືທ່ານຜູ້ຊົມເຫັນ ໂອ້ ສວຍງາມອີ່ຫຼີພີ່ນ້ອງ. ເຮົາມາເບິ່ງຈຸດນີ້ພີ່ນ້ອງ ນີ້ຄືວ່າຖະໜົນ ປົກກະຕິນີ້ເພິ່ນຈະເຮັດຊື່ມານີ້ເລີຍ ເພິ່ນຈະແຊກອອກ ແຊກວິດຈາກຫໍ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສະຫວັນບັນນາພີ່ນ້ອງ. ມາຕອນທີສອງ ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມພິພິທະພັນສີສະເກດພີ່ນ້ອງ ທີ່ຢູ່ບ້ານສີສະເກດ ເມືອງສີໂຄດຕະບອງ ເມືອງຈັນທະບູລີ ນະຄອນຫຼວງວຽງຈັນພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າມາຢູ່ເບື້ອງໜ້າແລ້ວພີ່ນ້ອງ ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ ວັນນີ້ຈະຂ້າມທາງໄປເບື້ອງໜ້າ ໄປຮັບຊົມເບື້ອງໃນ ບັນຍາກາດຈະເປັນແນວໃດ ໄປຮັບຊົມພ້ອມກັນ. ກໍຄືທ່ານຜູ້ຊົມເຫັນນີ້ ປະຕູເບື້ອງເຂົ້າກໍວັດສະຕະສະຣາມສີສະເກດ ຈະມີປ້າຍຢູ່ໃນນີ້. ໄປເບື້ອງນັ້ນກໍຈະໄປທາງສີເມືອງ ທາງເບື້ອງນີ້ກໍມາພຸ້ນແຫຼະ ມາແຕ່ວັດອິນແປງພີ່ນ້ອງ ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ ບັດນີ້ຈະເຂົ້າໄປເບື້ອງໃນວ່າຈະເປັນແບບໃດພີ່ນ້ອງ. ມາໃນນີ້ຫ້າມສູບຢາພີ່ນ້ອງ. ກໍຖືວ່າເປັນ ບັດນີ້ຈະພາທ່ານຜູ້ຊົມໄປເບື້ອງນີ້ ແລ້ວອ້ອມເຂົ້າໄປເບື້ອງໃນ ຈະເປັນແບບໃດ. ກ່ອນອື່ນຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ເຊິ່ງມາເບື້ອງໃນກໍຈະເຫັນຄືເປັນການວາດພາບພີ່ນ້ອງ ເພິ່ນກໍຈະມີນັກຮັບວາດພາບຢູ່ໃນນີ້ ນີ້ເພິ່ນຢູ່ໃນນີ້ ດ້ວຍສີໄມ້ລາຍມື ກໍສາມາດໃຫ້ເພິ່ນແຕ້ມໃຫ້ໄດ້ພີ່ນ້ອງ ຖືວ່າເປັນພາບທີ່ດ້ວຍລາຍນ້ຳ ຄືທ່ານຜູ້ຊົມເຫັນ ໂອ້ ສວຍງາມອີ່ຫຼີພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ສວຍງາມບໍ່? ນອກຈາກນັ້ນເພິ່ນກໍຈະເປັນບ່ອນທີ່ວ່າຂາຍພ້ອມ ຂາຍ ໂອ້ ຈະແຕ້ມອັນນີ້ຫວາ? ໄລ່ເປັນໃບຫວາ? ໃບເທົ່າໃດ? ເລີ່ມແຕ່ 80 ພັນ. ອໍ ໄດ້ຂາຍດີນະ ເປັນເຈ້ຍນະ ເຈ້ຍສະແລບໍ່ເພິ່ນ? ເຈ້ຍສາ ເຈ້ຍສາເນາະ. ບັດນີ້ຈະນຳພາທ່ານຜູ້ຊົມມາຮັບຊົມເບື້ອງພະພຸດທະຮູບພີ່ນ້ອງ. ນີ້ກໍຖືວ່າວັດສີສະເກດນີ້ກໍດົນສົມຄວນພີ່ນ້ອງ ພວກຂ້າເອງກໍໄດ້ມາພຸ້ນແຫຼະ ຕັ້ງແຕ່ເກືອບ 20 ປີແລ້ວພີ່ນ້ອງ ກໍຈົນເກືອບລືມຫຼັງພີ່ນ້ອງ ຈະວ່າຮູບຊົງລັກສະນະທາງເບື້ອງໃນເປັນແນວໃດ ກໍເລີຍວ່າມາປີ 2025 ມື້ນີ້ກໍເປັນວັນທີ 13 ເດືອນ 11 2025 ກໍໄດ້ມີໂອກາດໃຊ້ເວລາວ່າງໆ ພີ່ນ້ອງ ກໍພາທ່ານຜູ້ຊົມມາຮັບຊົມ. ນີ້ຄືທ່ານຜູ້ຊົມເຫັນນີ້ ກໍມີພະພຸດທະຮູບທີ່ເພິ່ນປະຕິສັງຂອນຢູ່ໃນຈຸດນີ້ ເຫັນບໍ່? ສວຍງາມອີ່ຫຼີພີ່ນ້ອງນະ ໂດຍສະເພາະແມ່ນໃນມື້ສົງການປີໃໝ່ລາວ ເພິ່ນກໍຈະມີການຫົດສົງພະຢູ່ໃນຈຸດນີ້ບໍ່? ວັດສີສະເກດທີ່ຂຶ້ນກັບບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນນັ້ນເອງເນາະ. ໃນເບື້ອງນັ້ນກໍຈະເປັນກຸຕິ ເປັນຕຶກແຕ່ກີ້ເນາະ ເປັນເຮືອນແຕ່ກີ້ ແຕ່ວ່າເພິ່ນຍັງໃຊ້ດິນຂໍນີ້ ລຸ້ນເກົ່າໆ ພີ່ນ້ອງ ລົງມາວຽງຈັນນີ້ເຫັນແບບນີ້ແລ້ວ ເພິ່ນກໍບໍ່ໄດ້ມີການມ້າງໃໝ່ ເພິ່ນວ່າມີແຕ່ທາສີອ້ອມຮອບນອກບາງຈຸດພີ່ນ້ອງ ເພິ່ນກໍຈະຮັກສາໂຄງເດີມທີ່ເປັນເບື້ອງອາຄານຕ່າງໆ ເພິ່ນກໍຈະຮັກສາໄວ້ໃຫ້ທ່ານຜູ້ຊົມມາເຫັນຮອດປັດຈຸບັນນີ້. ອີກຢ່າງໜຶ່ງກໍຈະຈັດເຂົ້າຢູ່ໃນເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ສາສະໜາພຸດນັ້ນເອງ. ບັດນີ້ກໍຈະເຂົ້າໄປເບື້ອງນີ້ພີ່ນ້ອງ ເຂົ້າໄປເບື້ອງໃນກ່ອນ ເພິ່ນວ່າຈະເປັນ ຫຼັງຈາກນັ້ນຈະອ້ອມຮອບນີ້ ເບິ່ງວ່າບັນຍາກາດຈະເປັນແນວໃດ. ອອກໄປທາງນີ້ກ່ອນກໍໄດ້ ຈະອ້ອມໄປພີ້ພີ່ນ້ອງ ໄປເບື້ອງນີ້ແລ້ວໂຄ້ງຊ້າຍ ຈະໄປເຂົ້າເບື້ອງໃນ. ຖືວ່າທາງເບື້ອງນອກເພິ່ນກໍຕົບແຕ່ງສວຍງາມສະອາດດີພີ່ນ້ອງ ກໍຖືວ່າ ອະນາໄມຕະຫຼອດ. ຖ້າບໍ່ອະນາໄມນີ້ ຖືວ່າດອກໄມ້ໃບໄມ້ຕົກນີ້ກໍເປື້ອນເດ້ພີ່ນ້ອງ. ກໍເລີຍວ່າມີຜູ້ອະນາໄມຢູ່ໃນຈຸດນີ້ ນີ້ວ່າ. ສວຍງາມ. ກໍຖືວ່າຍັງມາເບິ່ງຈຸດນີ້ຈະເປັນເບື້ອງລຸ້ນຫຼັງມາໄດ້ແລ້ວທ່ານຜູ້ຊົມ. ມາສັງເກດເບິ່ງກະເບື້ອງເນາະ ເພິ່ນຈະໃສ່ໃໝ່ ກໍມີແຕ່ເບື້ອງນັ້ນ. ອັນນັ້ນຈະເປັນຕຶກເກົ່ານີ້ ອັນນີ້ກໍຕຶກເກົ່າ ຈະເຫັນເປັນດິນຂໍ ຄືສະໄໝແຕ່ກີ້ເພິ່ນໄດ້ມຸງໄວ້ໃນຫຼາຍປີແລ້ວພີ່ນ້ອງ. ວັດສີສະເກດກໍຈະມີປ້າຍຢູ່ນີ້ ມາກໍໄດ້ມາຖ່າຍຮູບຖ່າຍຮອຍພີ່ນ້ອງ ວ່າມາຮອດວັດແລ້ວນະ. ສະບາຍດີວັດສີສະເກດ Welcome to ວັດສີສະເກດ. ກະຄືວ່າອັນນີ້ເພິ່ນກໍໄດ້ເປັນປ້າຍ ຄືວ່າໂຄງການກໍ່ສ້າງທາງຍ່າງອ້ອມກົມມະລຽນ ລວງຍາວທັງໝົດ 110 ແມັດ ສ້າງຖວາຍໂດຍເປັນຄອບຄົວບຸກຄົນພີ່ນ້ອງ. ຕັ້ງແຕ່ພຸ້ນແຫຼະ ວັນທີ 16 ເດືອນ 1 2016 ກໍ 9 ກວ່າປີແລ້ວເດ້ນີ້ ເພິ່ນຊິແມ່ນທາງອ້ອມນີ້ ອ້ອມກົມມະລຽນນີ້ເນາະ 110 ແມັດ. ວັນນີ້ຈະເຂົ້າໄປທາງເບື້ອງນີ້ພີ່ນ້ອງ ໄປແລ້ວຈະເຂົ້າໄປເບື້ອງໃນ ເບິ່ງວ່າຈະເປັນແບບໃດ. ກໍຖືວ່າໃນອ້ອມຮອບນີ້ເພິ່ນກໍໄດ້ປູກຕົ້ນໄມ້ ດອກໄມ້ນີ້ ໂອ້ ເຢັນດີພີ່ນ້ອງ. ນີ້ເພິ່ນກໍເຮັດເປັນຈຸດເປັນຈຸດໃຫ້ແຂກທີ່ວ່າມາທ່ຽວຊົມກໍໄດ້ນັ່ງພັກຜ່ອນເປັນຈຸດເປັນຈຸດ ຄືທ່ານຜູ້ຊົມເຫັນຢູ່ໃນນີ້. ນີ້ ໃນສ່ວນເບື້ອງນັ້ນກໍຈະເປັນຕົ້ນໄມ້ ເປັນດອກໄມ້ເຫຼືອງງາມ. ວັດສີສະເກດ ຍິນດີຕ້ອນຮັບ. ກໍຖືວ່າປະຕູຈຸດນີ້ເພິ່ນຈະປິດແຫຼະ ເພິ່ນໃຫ້ເຂົ້າທາງເບື້ອງໃນ ເບື້ອງນັ້ນພີ່ນ້ອງ. ກໍອອກໄປນອກກໍຈະເປັນຖະໜົນລ້ານຊ້າງ ລົດແລ່ນວຶ່ນວັ່ນວຶ່ນວັ່ນຢູ່ຫັ້ນ. ເບື້ອງນອກຫັ້ນກໍຈະໄປຫາປະຕູໄຊມາຫາຫໍຄຳນີ້ ເບື້ອງນອກ. ນີ້ຈຸດນີ້ພີ່ນ້ອງ ນີ້ເປັນຖະໜົນລ້ານຊ້າງນີ້ ເບື້ອງໜ້າຫັ້ນກໍເປັນທະນາຄານກຸງໄທ ພຸ້ນກໍຫໍຄຳ ໄປເບື້ອງນີ້ກໍໄປທາງປະຕູໄຊນັ້ນເອງພີ່ນ້ອງ. ແໝ ສືບຕໍ່ເດີນພໍຮອດພຸ້ນແຫຼະ. ເປັນຄັ້ງແລກຍ່າງມາເບື້ອງນີ້ພີ່ນ້ອງ ເພາະວ່າໃນ 20 ປີຜ່ານມາ ກໍເຄີຍໄດ້ເຂົ້າທາງເບື້ອງໜ້າພຸ້ນແຫຼະ ເຂົ້າທາງເບື້ອງໜ້າພຸ້ນ. ນີ້ຍັງບໍ່ໄດ້ຍ່າງມາເລີຍ ຄັ້ງແລກໃນຊີວິດເລີຍ ຕັ້ງແຕ່ລົງມາວຽງຈັນ ແຕ່ປີ 1999 ກໍເກືອບ 26 ປີແລ້ວເດ້ ຮອດປີນີ້ 26 ປີແລ້ວພີ່ນ້ອງ. ນີ້ກໍເປັນກຸຕິໜຶ່ງທີ່ວ່າເພິ່ນຮັກສາຄົງເດີມ ເປັນວັດຖຸບູຮານ ຄືວ່າກໍວ່າໄດ້ ເພິ່ນຮັກສາໃຫ້ຄົນລຸ້ນຫຼັງລຸ້ນໃໝ່ໄດ້ຮັບຊົມນັ້ນເອງ. ທີ່ຈິງແລ້ວເພິ່ນກໍ ຈຸດນີ້ເພິ່ນບໍ່ໄດ້ທຸບໄດ້ມ້າງເດ້ ເພິ່ນກໍ ເຫັນບໍ່ ມີຖະໜົນນີ້ນະ ຖະໜົນລ້ານຊ້າງນີ້ນະ ກາຍມານີ້ໃນການກໍ່ສ້າງໃນຊ່ວງປີ 2000 ປະມານນີ້ແຫຼະ. ເພິ່ນກໍຈົ່ງໄວ້ແບບນີ້ ນີ້ເຫັນທາງແຊກໂຄ້ງ ເພິ່ນຈະຮັກສາຕົວນີ້ໄວ້ ຈຸດກຸຕິນີ້ນະ ເພິ່ນຮັກສາໄວ້ຄືເກົ່າພີ່ນ້ອງ ເພາະວ່າທາງຄອນກຣີດນີ້ນີ້ ໃນປີ 2002 ພີ່ນ້ອງ ປະມານ 23 ປີກ່ອນ ຈື່ ຕອນນັ້ນສະໄໝນັ້ນພວກຂ້າເອງກໍຍັງຮຽນຢູ່ໂຮງຮຽນຂົວທາງພີ່ນ້ອງ ທີ່ເພິ່ນເທຄອນກຣີດເທປູນຢູ່ໃນນີ້. ຈຸດນີ້ນີ້ເພິ່ນແຊກອອກໄປ ເພິ່ນຈະບໍ່ຕັດສືບ ເພິ່ນຮັກສາອັນນ່າ ກຸຕິນີ້ໄວ້ຄົງເດີມພີ່ນ້ອງ. ສະບາຍດີ ອາດຈະບໍ່ຮູ້ພາສາລາວພີ່ນ້ອງ ສະບາຍດີເພິ່ນກໍບໍ່ຕອບ. ນີ້ ເພິ່ນຈະບໍ່ໃຫ້ເຂົ້າໃນພີ່ນ້ອງ ຫຼືວ່າເພິ່ນຈະເປີດຍາມເນາະ ເພິ່ນໃສ່ກະແຈໄວ້ເດ້. ເອົາໄປຂຶ້ນເບິ່ງມຸມສູງຈັກບາດ. ສາມາດຢູ່ອ້ອມຮອບໄດ້ພີ່ນ້ອງ. ນີ້ກໍຈະເປັນຕົກແຕ່ງນີ້ ປະຕູເຂົ້າ ເພິ່ນໃສ່ກະແຈ ເພິ່ນບໍ່ໃຫ້ເຂົ້າໃນ. ນີ້ ເຮົາມາເບິ່ງຈຸດນີ້ພີ່ນ້ອງ ນີ້ຄືວ່າຖະໜົນ ປົກກະຕິນີ້ເພິ່ນຈະເຮັດຊື່ມານີ້ເລີຍ ເພິ່ນຈະແຊກອອກ ແຊກວິດຈາກຫໍທີ່ບ່ອນຂ້າພະເຈົ້າໄດ້ຢືນຢູ່ໃນຈຸດນີ້. ເບື້ອງນັ້ນກໍຈະເປັນຫໍຂາມລົດ ແລະ ຢູ່ໃນຖະໜົນລ້ານຊ້າງນີ້ ວຸ້ນວັ່ນວຸ້ນວັ່ນຢູ່ນີ້. ເບິ່ງໃນສະພາບເບື້ອງນອກນີ້ກໍສວຍງາມນະພີ່ນ້ອງ ແຕ່ທາງໃນມີຫຍັງກໍບໍ່ຮູ້ ຕ້ອງມີຜູ້ນຳທ່ຽວນະ. ໂອ້ ເປັນໄມ້ເນາະ. ໂອ້ ເປັນໄມ້ພີ່ນ້ອງ. ມີຄົນເຈາະເບິ່ງນີ້ ເອົາຫຍັງສັບໆເບິ່ງ ຢາກຮູ້ວ່າແມ່ນຫຍັງ ເປັນໄມ້. ເພິ່ນເອົາໄມ້ເຮັດ. ອັນນີ້ລະແມ່ນຊີມັງນີ້ ນີ້ມີແຕ່ນີ້ເປັນໄມ້ ປະຕູນີ້ເປັນໄມ້ ແບບພື້ນນີ້ກໍເປັນໄມ້ຄືກັນ. ເບື້ອງເທິງເປັນດິນເຄາະ. ນີ້ຈະລົງເຂົ້າໄປເບື້ອງໃນນີ້ພີ່ນ້ອງ. ອັນທີ່ວ່າມານີ້ຍັງບໍ່ແມ່ນທາງໃນພິພິທະພັນແທ້ໆ. ບັດນີ້ຈະເຂົ້າໄປເບື້ອງໃນພິພິທະພັນນັ້ນເອງ. ເອົາພາບເບື້ອງນອກໃຫ້ຜູ້ຊົມກ່ອນ ຈັກໜ້ອຍຈະເຂົ້າໄປເບື້ອງໃນ. ນີ້ກໍແມ່ນ ຄືທ່ານຜູ້ຊົມເຫັນນີ້ວ່າແມ່ນຫຍັງຮູ້ ຫຼາຍຄົນຄົງຈະຮູ້. ນີ້ນະ ກໍເອີ້ນເພິ່ນວ່າເມມບໍ່ນີ້ ມັນແກ່ເມມຫັ້ນນະພີ່ນ້ອງ. ນີ້ຈະເປັນບຸດດາທູ 15 ນິ້ວ. ໂອ້ ເປັນຕົ້ນໂລລິກາ ແກ່ເມມ ຫຼືວ່າແມ່ນອັນນ່າ ທີ່ເປັນພະຄູບາທີ່ເສຍຊີວິດເນາະ ຜູ້ນັ້ນເພິ່ນກໍຈະໃສ່ນີ້ແກ່ເມມ ເພື່ອໄປສົ່ງສະການປະມານນີ້ພີ່ນ້ອງ. ຖືວ່າຫຼາຍຄົນເຂົ້າໃຈລະ ມີແຕ່ທີມງານຊ່ອງສະຫວັນບັນນາກໍເອົາພາບພາຍນອກແຕ່ບັນລະຍາຍໃຫ້ຮູ້ພໍໂດຍສັງເຂບພີ່ນ້ອງ. ຖ້າວ່າເຈາະເລິກນັ້ນກໍຈະໄດ້ມີຫຼາຍກວ່ານີ້. ມາເບື້ອງນີ້ກໍຈະເປັນທາດ ຄ້າຍຄືທາດດຳພີ່ນ້ອງ ທາດດຳ. ຝົນຍິບໆ ເຂົ້າໄປເບື້ອງໃນແລ້ວບາດນີ້ພີ່ນ້ອງເອີຍ. ໃນນັ້ນກໍຈະມີຕ່າງປະເທດນີ້ເຕັມພີ່ນ້ອງ. ເຂົ້າມາໃນນີ້ຕ້ອງໄດ້ນຸ່ງສິ້ນພີ່ນ້ອງ ຫຼືວ່ານຸ່ງໂສ້ງຂາຍາວ ແຕ່ວ່າອາດຈະຢູ່ຮອບນອກໄດ້ ເຂົ້າໃນນີ້ຈະບໍ່ໄດ້. ກໍຖືວ່າໃນປ້າຍນີ້ຄືເຫັນພິພິທະພັນສີສະເກດເປີດທຸກໆວັນພີ່ນ້ອງ ແຕ່ 8 ໂມງເຊົ້າຮອດ 17 ໂມງແລງ ຫຼືວ່າ 5 ໂມງແລງນັ້ນເອງ. ຄົນລາວ 5000 ກີບ ຄົນຕ່າງຊາດ 30000 ກີບ. ເພິ່ນກໍຈະຕິດປ້າຍບົ່ງບອກລາຍລະອຽດຢູ່ໃນທາງເຂົ້ານີ້ແຫຼະ. ນີ້ ແລ້ວກໍເຂົ້າໄປເບື້ອງໃນກັນເລີຍ. ສະບາຍດີ. ໂດຍ. ມາຖ່າຍວິດີໂອຢູ່. ໂດຍເຈົ້າ. 5000 ບໍ່? ເຂົ້າເລີຍ. ເອີ ຂອບໃຈ ວ່າມາແຕ່ໄຟຟ້າລະ ໃຊ້ເວລາວ່າງນີ້ຮອດໂມງໄປການແລ້ວນີ້ກໍໄດ້. ມີແຕ່ທາງໃນເນາະ ຖ່າຍຮູບບໍ່ໄດ້ເນາະ ໄດ້ແຕ່ເບື້ອງນອກ. 20 ປີແລ້ວບໍ່ໄດ້ມານີ້. ກໍຖືວ່ານີ້ຫ້າມຈັບພີ່ນ້ອງ ກໍຖືວ່າເຫັນພະພຸດທະຮູບທີ່ເພິ່ນປະຕິສົງຂອນຢູ່ໃນຈຸດນີ້ ເປັນພະພຸດ ເປັນທອງ ເປັນຄຳ ເອີ ບໍ່ແມ່ນ ຂໍອະໄພ ເປັນທອງ ທອງແດງ ທອງເຫຼືອງນີ້ ເພິ່ນຄືວ່າປະຕິສົງຂອນມາຢູ່ໃນນີ້ ໃນຈຸດທີ່ຊ່ອງເປັນບລັອກ ເປັນບລັອກ ອັນເພິ່ນກໍເປັນພະພຸດທະຮູບນ້ອຍພີ່ນ້ອງ ນີ້ ເພິ່ນເອົາໄວ້ຢູ່ໃນຈຸດໆນັ້ນ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ກໍອີກເປັນໜຶ່ງແຮງໃຈທີ່ຜັກດັນໃຫ້ຊ່ອງສະຫວັນບັນນາເຕີບໂຕຂຶ້ນມາໃນປັດຈຸບັນນີ້. ນີ້ກໍຖືວ່າຜ່ານມາບ່າຍ ຫຼາຍຄົນກໍຄົງຈະເຫັນແຕ່ຢູ່ໃນຮູບ ແລະ ວິດີໂອ. ມື້ນີ້ໄດ້ມີໂອກາດໄດ້ມາຖ່າຍເອົາວິດີໂອທີ່ສວຍໆງາມຢູ່ໃນນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ກໍ ກໍຖືວ່າໃນມື້ປີໃໝ່ລາວພີ່ນ້ອງ ໃນເດືອນ 5 ນະ ກໍຈະມີຜູ້ຄົນມາຫົດສົງເຕັມເດ້ພີ່ນ້ອງ ເຕັມມາຫົດສົງ ຫົດນ້ຳໃສ່ ສົງພະເອີ້ນວ່າສົງພະເດ້. ກໍຖືວ່າໄດ້ເອົາບັນຍາກາດສວຍໆ ທີ່ວ່າໄດ້ເຫັນດ້ວຍສາຍຕາດ້ວຍຕົວເອງ ມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງນີ້. ສາທຸ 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 ພີ່ນ້ອງ ທີ່ໄດ້ເປັນບຸນຕາມາເຫັນ. ກ່ອນອື່ນຕ້ອງຂອບໃຈ FC ທັງພາຍໃນ ແລະ ຕ່າງປະເທດ ທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ນີ້ ບັດນີ້ກໍຂ້າພະເຈົ້າຈະຍ່າງພຸ້ນແຫຼະ ອ້ອມຮອບ 360 ອົງສາ. ນີ້ ໃນສ່ວນເບື້ອງໃນເນາະ ເຮົາສາມາດເບິ່ງຮູບສູງນອກໄດ້ ແຕ່ວ່າເບື້ອງໃນເພິ່ນຫ້າມຖ່າຍຮູບ. ເຮົາສາມາດຖ່າຍແຕ່ອ້ອມບໍລິເວນນີ້ໄດ້. ຈະເປັນໄມ້ເດ້ພີ່ນ້ອງ ໄມ້ ໄມ້ ທາງເທິງກໍຈະເປັນດິນຂໍ ນີ້ ດິນຂໍ ນີ້ດິນແຕ່ກີ້ນະພີ່ນ້ອງ ທີ່ເພິ່ນໄດ້ກໍ່ສ້າງໄວ້ແຕ່ກີ້ພຸ້ນ. ເປັນຫຼັງຄາແບບດິນຂໍສວຍງາມນັ້ນເອງ. ກະສືບຕໍ່ຍ່າງຕໍ່ໄປພີ່ນ້ອງ. ຄືວ່າການຕົບແຕ່ງປະດັບປະດາສະອາດສະອ້ານດີພີ່ນ້ອງ ເພາະມີຜູ້ຄົນປະຈຳອະນາໄມຕະຫຼອດ. ນີ້ແມ່ນຫຍັງອັນນີ້? ໂອ້ ພະຍານາກ ພະຍານາກ ໄມ້ ເພິ່ນແກະສະຫຼັກດ້ວຍໄມ້ພະຍານາກນີ້ເອງ. ບາງຄົນກໍມາເນາະ ແລ້ວແຕ່ສັດທາບຸກຄົນ ກໍສັດທາບຸກຄົນເອົາເງິນໃສ່ໄວ້ນີ້ ກໍບໍ່ເປັນຫຍັງພີ່ນ້ອງ ກໍແລ້ວແຕ່. ກະອີກຢ່າງໜຶ່ງຕ້ອງໃຫ້ເຂົ້າໃຈວ່າມານີ້ຫ້າມຈັບ ຫ້າມຈັບພະພຸດທະຮູບ ພຽງແຕ່ວ່າໃຫ້ເຮົາເບິ່ງດ້ວຍສາຍຕາຕົວເອງເທົ່ານັ້ນ. ຫ້າມຈັບຖ່າຍຮູບຖ່າຍວິດີໂອໄດ້ໃນຮອບນອກ. ກະຖືວ່າງາມອີ່ຫຼີພີ່ນ້ອງເອີຍ ໄດ້ເປັນບຸນຕາທີ່ໄດ້ມາເຫັນນະ. ສາທຸ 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 ພີ່ນ້ອງ. ສວຍງາມ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີ ທີ່ເຂົ້າມາຮັບຊົມ ແລະ ສົ່ງແຮງໃຈສະເໝີມານັ້ນເອງ. ສັງເກດເບິ່ງບລັອກທີ່ວ່າເພິ່ນເຮັດໄວ້ນັ້ນ ກໍຈະມີພະພຸດທະຮູບສອງອົງ ອົງໜຶ່ງ ສອງອົງ ນີ້ມີເນາະ ບໍ່ຄືເນາະ ຄືກັນເພິ່ນເຮັດ ບາງບລັອກກໍມີອົງດຽວ ບາງບລັອກບໍ່ມີ. ນີ້ແທ່ນພະພຸດທະຮູບພີ່ນ້ອງ. ນີ້ກໍຈະເປັນພະ ເພິ່ນທີ່ແກະດ້ວຍໄມ້. ນັ້ນກໍຈະເປັນຮູບສູງພາຍນອກພີ່ນ້ອງ ທີ່ວ່າເອົາໃຫ້ທ່ານຜູ້ຊົມໄດ້ຮັບຊົມເຫັນຢູ່ໃນປັດຈຸບັນນີ້. ທີ່ວ່າເບື້ອງໃນເພິ່ນກໍຈະມີສິ່ງທີ່ສວຍງາມແຫຼະ ແຕ່ເຮົາບໍ່ສາມາດຖ່າຍຮູບ ແລະ ວິດີໂອໄດ້ ເພາະສະນັ້ນຈະເອົາແຕ່ຂ້າງເບື້ອງນອກມາໃຫ້ທ່ານຜູ້ຊົມເຫັນຢູ່ໃນນີ້. ບັດນີ້ຈະເລາະໄປເບື້ອງນີ້ພຸ້ນແຫຼະ ໂຄ້ງຈົນສຸດພຸ້ນແຫຼະ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນທີ 2 ຂໍຈົບພຽງເທົ່ານີ້ ຕອນຕໍ່ໄປຈະນຳພາຊົມໄປຕໍ່ເບິ່ງນະພີ່ນ້ອງ. ມາຮອດນີ້ຂໍລາໄປກ່ອນ ບາຍບາຍ.